ຮູ້ຈັກປະເທດເພື່ອນບ້ານ, ຕອນນີ້ພວກເຮົາຂໍນຳສະເໜີປະເທດມຽນມາ ຫຼື ມີຊື່ຢ່າງເປັນທາງການວ່າ ສາທາລະນະລັດສະຫະພາບມຽນມາ, ເປັນປະເທດໜຶ່ງໃນປະເທດສະມາຊິກໃໝ່ທີ່ເຂົ້າເປັນສະມາຊິກພ້ອມດຽວກັນກັບ ສປປ ລາວ ໃນປີ 1997. Myanmar fronts on the Indian Ocean. ສາທາລະນະລັດສະຫະພາບມຽນມາ ຫຼື Republic of the Union of Myanmar ຕັ້ງຢູ່ໃນອາຊີຕາເວັນອອກສຽງໃຕ້ ແລະ ມະຫາສະໝຸດອິນເດຍ, ມີຊາຍແດນທິດເໜືອຕິດກັບຈີນ, ທິດຕາເວັນຕົກຕິດກັບອິນເດຍ ແລະ ບັງກະລາເທດ, ທິດຕາເວັນອອກຕິດກັບລາວ ແລະ ໄທ. ມຽນມາເປັນປະເທດທີ່ມີປະຫວັດທີ່ເກົ່າແກ່ ແລະ ໜ້າອັດສະຈັນໃຈ. ເປັນປະເທດທີ່ມີປະຊາຊົນຫຼາຍຊົນເຜົ່າ. ຊົນເຜົ່າທີ່ອາໄສຢູ່ໃນດິນແດນແຫ່ງນີ້ມາດົນນານທີ່ສຸດແມ່ນຊົນເຜົ່າມອນ. ປະຫວັດສາດຂອງປະເທດໄດ້ບັນທຶກໄວ້ວ່າ ໃນລະຫວ່າງສະຕະວັດທີ 13 ຊາວມຽນມາໄດ້ອົບພະຍົບລົງມາຈາກຊາຍແດນລະຫວ່າງຈີນ ແລະ ທິເບດ ເຂົ້າສູ່ເຂດແມ່ນ້ຳອິລາວະດີ ແລະ ໄດ້ກາຍເປັນຊົນເຜົ່າໃຫຍ່ທີ່ປົກຄອງປະເທດໃນເວລາຕໍ່ມາ. ປະເທດມຽນມາມີຊື່ເປັນທາງການວ່າ ສາທາລະນະລັດສະຫະພາບມຽນມາ. ນະຄອນຫຼວງເນປິດໍ. ໃນອະດີດນະຄອນຫຼວງແມ່ນຢ່າງກຸ້ງ. ມີພາສາປະຈຳຊາດແມ່ນພາສາມຽນມາ. ສາສະໜາປະຈຳຊາດແມ່ນສາສະໜາພຸດ. ສະກຸນເງິນແມ່ນຈາດ. ວັນຊາດແມ່ນວັນທີ 4 ມັງກອນ ແລະ ເຂົ້າເປັນສະມາຊິກອາຊຽນໃນວັນທີ 23 ກໍລະກົດ ປີ 1997 ພ້ອມກັບ ສປປ ລາວ. ຄວາມໝາຍຂອງສັນຍະລັກທຸງ. ທຸງຊາດມຽນມາປະກອບມີສີ່ສີຄື ສີເຫຼືອງ, ສີຂຽວ, ສີແດງ ແລະ ສີຂາວ. ຢູ່ກາງທຸງມີຮູບດາວຫ້າຫຼ່ຽມ ສີຂາວຂະໜາດໃຫຍ່ ໂດຍນຳໃຊ້ຢ່າງເປັນທາງການໃນວັນທີ 21 ຕຸລາ ປີ 2010. ສີຂຽວໝາຍເຖິງສັນຕິພາບ, ຄວາມສະຫງົບ ແລະ ຄວາມອຸດົມສົມບູນຂອງປະເທດ. ສີເຫຼືອງໝາຍເຖິງຄວາມສາມັກຄີ. ສີແດງໝາຍເຖິງຄວາມກ້າຫານ ແລະ ຄວາມເຂັ້ມແຂງເດັດຂາດ. ດາວສີຂາວໝາຍເຖິງສະຫະພາບອັນໝັ້ນຄົງເປັນເອກະພາບ. ລັກສະນະປະຊາກອນ. ມຽນມາມີປະຊາກອນທັງໝົດເກືອບ 60 ລ້ານຄົນ. ເຊື້ອຊາດສ່ວນໃຫຍ່ທີ່ສຸດຄືຊາວມຽນມາ, ຊຶ່ງອາໄສຢູ່ໃນນະຄອນຢ່າງກຸ້ງ ແລະ ພາກກາງຂອງປະເທດ. ນອກນັ້ນກໍຍັງມີຊົນເຜົ່າຕ່າງໆ ເຊັ່ນ ໄທໃຫຍ່, ມອນ, ກະຫຼ່ຽງ ແລະ ອື່ນໆອີກ. ເຮັດໃຫ້ມຽນມາເປັນປະເທດໜຶ່ງໃນອາຊີຕາເວັນອອກສຽງໃຕ້ ທີ່ມີຮີດຄອງປະເພນີ ແລະ ວິຖີການດຳລົງຊີວິດທີ່ຫຼາກຫຼາຍ, ງົດງາມ ແລະ ໜ້າຄົ້ນຫາ. ລັກສະນະທາງດ້ານການເມືອງ, ການປົກຄອງ. ມຽນມາມີລະບົບການປົກຄອງຮູບແບບສາທາລະນະລັດ, ໂດຍແບ່ງອອກເປັນເຈັດເຂດຕາມກຸ່ມປະຊາກອນ. ມີລັດຖະສະພາເຊິ່ງປະກອບດ້ວຍສະພາປະຊາຊົນ, ນັ້ນກໍຄືສະພາເຊື້ອຊາດ ແລະ ສະພາທ້ອງຖິ່ນ. ສະມາຊິກລັດຖະສະພາແມ່ນມາຈາກການເລືອກຕັ້ງ. ມີປະທານາທິບໍດີເປັນຫົວໜ້າລັດຖະບານ, ດຳລົງຕຳແໜ່ງປັດຈຸບັນແມ່ນພັນເອກ ຮຸນ ເທນ ເຊັນ. ເສດຖະກິດ. ມຽນມາຖືເອົາກະສິກຳເປັນຫຼັກ. ນອກນັ້ນກໍຍັງມີເໝືອງ, ແຮ່ທາດຕ່າງໆ, ນ້ຳມັນປິໂຕລຽມ, ປ່າໄມ້, ອຸດສາຫະກຳຕໍ່ເຮືອ ແລະ ອື່ນໆອີກຫຼາຍຢ່າງ. ສະຖານທີ່ສຳຄັນ ແລະ ແຫຼ່ງທ່ອງທ່ຽວທີ່ສຳຄັນ. ຕຳນານກ່າວຂານຂອງຄົນທ້ອງຖິ່ນຊາວມຽນມາບັນທຶກໄວ້ວ່າ, ພະທາດສະເວດາກອງ ໄດ້ຖືກສ້າງຂຶ້ນປະມານ 2500 ປີຜ່ານມາ. ໂດຍກ່າວໄວ້ວ່າ ມີພໍ່ຄ້າອ້າຍນ້ອງສອງຄົນໄດ້ໄປເຂົ້າເຝົ້າພະພຸດທະເຈົ້າ ແລະ ພະອົງກໍໄດ້ປະທານພະເກສາ ຫຼື ຜົມມາແປດເສັ້ນ ໂດຍນຳມາບັນຈຸໃນພະທາດນີ້ສອງເສັ້ນ. ປັດຈຸບັນ ພະທາດສະເວດາກອງໄດ້ຕັ້ງຢູ່ໃຈກາງນະຄອນຢ່າງກຸ້ງ ເຊິ່ງເປັນໜຶ່ງໃນປູຊະນີຍະສະຖານອັນສຳຄັນທີ່ທຸກຄົນຕ້ອງໄດ້ໄປໄຫວ້ສັກກາລະບູຊາເມື່ອເດີນທາງໄປເຖິງມຽນມາ ເຊັ່ນດຽວກັບພະທາດຫຼວງຂອງ ສປປ ລາວ.